ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ໃຜຕ້ອງການແປງບ້ານແປງເຮືອນ ຢ່າລືມເດີພີ່ນ້ອງ ຄຣິສ ຊະນະວົງໄຊເນາະພີ່ນ້ອງ. ພີ່ນ້ອງມາແຕ່ຕ່າງລັດຕ່າງເມືອງຄືກັນເນາະ ຖ້າຫາກວ່າໃຜຕ້ອງການຢາກແປງບ້ານແປງເຮືອນ ກໍສາມາດຕິດຕໍ່ໄດ້. ເຮົາຊິຂຶ້ນລິ້ງຢູ່ເທິງໜ້າຈໍໃຫ້ເນາະພີ່ນ້ອງເນາະ ເບີໂທລະສັບ ແລ້ວກະທີ່ຢູ່ ສາມາດຕິດຕໍ່ຫາເພິ່ນໄດ້ເລີຍ. ແຕ່ວ່າມື້ນີ້ເຮົາກໍຊິມີເລື່ອງມາເລົ່າ ເລື່ອງຮ້ອນອີກແລ້ວພີ່ນ້ອງເນາະ ເລື່ອງຮ້ອນກ່ຽວກັບຄົນຕີກັນຢູ່ບຸນປີໃໝ່ລາວ. ຖືວ່າມື້ວານນີ້ເປັນວັນທີ 24 ຖືກັບວັນສຸກ ປີ 2026 ໄດ້ມີເດັກນ້ອຍຕີກັນຢູ່ທີ່ງານບຸນປີໃໝ່ລາວ ຢູ່ທີ່ວັດສະກິນໍນັ້ນເອງ. ແມ່ນ ຢູ່ລັດເທັກຊັສ. ອັນນີ້ກໍເປັນມື້ທຳອິດເນາະ ບາງທີກໍວັນສຸກເພິ່ນກໍເລີ່ມໄປ ກໍຄົນກໍເລີ່ມເຂົ້າໄປ ກໍຕອນອາວແລງນີ້ແຫຼະ. ແມ່ນ ເດັກນ້ອຍກຳລັງມ່ວນ ພາກັນຫຼິ້ນອັນນ່າ shaving cream ເນາະ ຫຼືວ່າແນວແຖນວດ. ແມ່ນ. ສ່ວນຫຼາຍເຮົາເຫັນກໍມີແຕ່ຄົນອັນຕ່າງປະເທດ. ແມ່ນໆ. ຄົນເດັກນ້ອຍແບບຢູ່ ເດັກນ້ອຍລາວ ເດັກນ້ອຍລາວ ເດັກນ້ອຍເມກາ ຄົນຕ່າງຊາດນະ ທີ່ເຂົາເຈົ້າໄປຫຼິ້ນເປັນໝູ່ເປັນຝູງ ເຂົາເຈົ້າໄປ ເຂົາເຈົ້າກໍຫຼິ້ນໄປຫຼິ້ນມາກໍມີຄວາມຮຸນແຮງເນາະ ກໍເລີຍຄຽດ ຄຽດໃຫ້ກັນ ກໍເລີຍຕີກັນ. ແມ່ນ ທີແລກເພິ່ນຫຼິ້ນນຳກັນ ເພິ່ນມານຳກັນ ແລ້ວກໍຜິດກັນເອງ ອາດຊິເປັນຍ້ອນວ່າເຈົ້າຕ້ວຍຂ້ອຍ ຂ້ອຍຕ້ວຍເຈົ້າ. ແມ່ນໆ. ຕ້ວຍໜ້ອຍແລະຕ້ວຍຫຼາຍ ບັງເອີນອາດຈະໄປຖືກຕ້ວຍແບບວ່າຖືກບັດແຮງ ຖືກບ່ອນສຳຄັນ ຄືວ່າຕ້ວຍໜ້າຊີ້ ໄປຖືກຕາບໍ່ ແມ່ນ ວ່າຊິຕ້ວຍຄ່ອຍໆ ພັດເຂົ້າໃຈຜິດວ່າໝູ່ຕົບໜ້າໂຕເອງບໍ່ ຊີ້. ແມ່ນ ເປັນຄວາມມ່ວນຊື່ນ ກໍເລີຍຮຸນແຮງຂຶ້ນ. ອັນນີ້ຕີກັນ ໝູ່ຕໍ່ໝູ່ກໍມາຕີກັນຊ່ອຍກັນ. ແມ່ນ. ບັດນີ້ທ່ານຜູ້ຊົມຢູ່ທາງນອກ ກໍໄປປະສົມເຂົ້າກັນໄປ ມ່ວນໄປນຳກັນອີກ. ແມ່ນ. ຈັກໄປຫ້າມໄປຫຍັງແລ້ວເນາະ ກໍເລີຍຕອນນັ້ນກໍຍັງບໍ່ມີຕຳຫຼວດຄົນຍາມມາເທື່ອ ແລ້ວກໍບັດນັ້ນກໍຕຳຫຼວດຄົນຍາມກໍມາຈັບເຂົາເຈົ້າໄປ. ໂອ້ ເນາະ ເພາະວ່າມີອັນນ່າ ເຈົ້າໜ້າທີ່ຮັກສາຄວາມປອດໄພ ເຂົາເຈົ້າກໍເລີ່ມເຂົ້າມາ ແມ່ນ ປະສານງານ ເລີ່ມເຂົ້າມາທີ່ວ່າມາແຍກເນາະ ມາຄວບຄຸມຄວາມຮຸນແຮງ ຫຼືວ່າມາຄວບຄຸມສະຖານະການ ນະ ຈຸດທີ່ເກີດເຫດເນາະ ເພາະວ່າຖືວ່າກໍຫຼາຍຄົນຕາມທີ່ເຮົາເຫັນໃນຮູບພາບ ບໍ່ຮູ້ວ່າໃຜເປັນໃຜ. ແມ່ນ. ບໍ່ຮູ້ວ່າໃຜຜິດໃຜຖືກ ເພາະວ່າຕາມທີ່ເຮົາສັງເກດແມ່ນປີນີ້ຖືວ່າເດັກນ້ອຍໄວລຸ້ນຊາວຕ່າງຊາດເນາະ ທີ່ເຂົາເຈົ້າມາຫຼິ້ນອັນນ່າ ບຸນປີໃໝ່ລາວ ບຸນປີໃໝ່ລາວ ມາຫຼິ້ນອັນນັ້ນນະ shaving cream ອັນຄຣີມແຖໜວດເນາະພີ່ນ້ອງ.ຢູ່ບ້ານເຮົາກໍຊິແມ່ນດິນສໍພອງ ເປັນອັນນ່າ ແປ້ງສີຂາວໆເນາະ ເອົາໄປກອຍໃສ່ນ້ຳ ແລ້ວເຮົາກໍມາລູບແກ້ມລູບໜ້າ. ອັນນັ້ນກໍເກີດມີການຜິດຖຽງກັນເກີດຂຶ້ນ ເພາະວ່າລູບບໍ່ເບິ່ງຄົນ. ແມ່ນ. ເຈົ້າອາດຊິໄປລູບຖືກຄົນທີ່ເຂົາເຈົ້າມີແຟນແລ້ວ ໄປລູບຄົນທີ່ຫວງ. ບາງຄົນເມືອບ້ານ ຜົວກັບເມຍກໍປະກັນຍ້ອນອັນລູບນີ້ແຫຼະເນາະ ເພາະວ່າອັນນ່າ ຜູ້ເປັນເມຍໄປໃຫ້ຜູ້ບ່າວລູບ. ແມ່ນ. ນະ ຜົວລະຫຶງຊີ້ນະ. ແມ່ນ. ອັນນີ້ ອັນນ່າ ຫຼັງຈາກເກີດເລື່ອງຂຶ້ນເນາະ ເພິ່ນກໍແບບວ່າປິດ ເພິ່ນກໍເຈົ້າສັ່ງປິດອັນນ່າ ປິດງານ ປິດງານໄວຂຶ້ນ. ຜູ້ມາກໍ ບໍ່ໄດ້ເຂົ້າ ບໍ່ໄດ້ເຂົ້າຊ້ຳ. ອໍ. ເຮລໂລ ສະບາຍດີ ສະບາຍດີທຸກຄົນ. ອັນນີ້ແມ່ນ Saginaw New Year ເດີພີ່ນ້ອງເດີ ຢູ່ວັດ Saginaw ເນາະ. ດຽວນີ້ນີ້ເພິ່ນກໍປິດແລ້ວ ບໍ່ໃຫ້ຄົນເຂົ້າອີກແລ້ວ ບັນຫາເດັກນ້ອຍອີກແລ້ວ ຕຳຫຼວດກໍເປັນສາຍອີກແລ້ວພີ່ນ້ອງ. ເພິ່ນບໍ່ໃຫ້ຄົນເຂົ້າອີກແລ້ວເນາະ ກໍເລີຍອັນນ່າ ຜູ້ໃດຢາກເຂົ້າໄປເຂົ້າບໍ່ໄດ້ແລ້ວ ເພິ່ນບໍ່ໃຫ້ເຂົ້າແລ້ວ ເພາະວ່າມີບັນຫາອີກໜ້ອຍໜຶ່ງອີກແລ້ວ. ເດັກນ້ອຍ ໂອ້ຍ ເດັກນ້ອຍອາລະວາດວ່າຊັ້ນເດ ກໍເລີຍ ປິດເອົາຊື່ໆ ແລງນີ້ ມີແຕ່ພວກຢູ່ໃນນັ້ນເຂົາຍັງຄ້າງຢູ່ຫັ້ນ ກໍປາຕີ້ກັນຢູ່ ແຕ່ວ່າຜູ້ຊິເຂົ້າໄປຫັ້ນ ເຂົ້າໄປບໍ່ໄດ້ອີກແລ້ວພີ່ນ້ອງ ເພາະວ່າດຽວນີ້ກໍເກີດບັນຫາໜ້ອຍໜຶ່ງ ເດັກນ້ອຍກໍ I guess ເດັກນ້ອຍອາລະວາດ ເດັກນ້ອຍອາລະວາດຕີກັນ ກໍເລີຍເພິ່ນໄດ້ປິດໄວ້ເນາະ ເພິ່ນບໍ່ຮັບເອົາແຂກຄົນອີກແລ້ວ ບັດນີ້ນະ ກໍແມ່ນຄັກວ່າ ຜູ້ມາຊ້າກໍບໍ່ໄດ້ເຂົ້າ ເນື່ອງຈາກວ່າມັນມີເຫດການທີ່ບໍ່ມີຄວາມປອດໄພເກີດຂຶ້ນເນາະ ເພື່ອຄວາມປອດໄພຂອງຫຼາຍໆຄົນ ເພິ່ນກໍເລີຍພະຍາຍາມຊິເຄລຍພື້ນທີ່ ຫຼືວ່າເຮັດໃຫ້ທຸກຄົນຢູ່ໃນງານຫັ້ນອອກ ໃຫ້ຜູ້ທາງໃນຫັ້ນໄດ້ອອກມາ ແຕ່ວ່າຜູ້ທາງນອກນັ້ນຫ້າມເຂົ້າ. ແມ່ນ ເຂົາເຈົ້າປິດງານເລີຍ ບໍ່ໃຫ້ເຂົ້າ. ແມ່ນ ເພາະວ່າຫຍັງ ເພາະວ່າຍາມກາງຄືນມັນຄວບຄຸມສະຖານະການໄດ້ຍາກ ເຮົາບໍ່ຮູ້ວ່າໃຜເປັນໃຜ. ແມ່ນ ພີ່ນ້ອງນີ້ຄິດວ່າແນວໃດ ຄວນໃຫ້ຫຼິ້ນບໍ່ ອັນແນວ shaving cream ແລະແຖໜວດ ຫຼືວ່າໃຫ້ຫຼິ້ນແຕ່ມື້ດຽວເນາະ? ອັນນີ້ຂອງພີ່ນ້ອງມາຄວາມຄິດຄວາມເຫັນນຳກັນເບິ່ງວ່າ ຄວນທີ່ຫຼິ້ນຢູ່ໃນງານບໍ່ ຫຼືວ່າຊິໂຈະໄວ້ຫຼິ້ນແຕ່ມື້ວັນອາທິດ ມື້ສຸດທ້າຍບາດດຽວ. ແມ່ນເນາະ. ອັນນີ້ເຮົາກໍ ອັນນີ້ມັນເກີດເຫດແຕ່ລະງານ ແຕ່ລະງານເນາະ ເຮົາກໍແບບຄວາມຮຸນແຮງວ່າທຸກຄົນຊິຄິດວ່າແນວໃດເນາະ. ແລະອີກຢ່າງໜຶ່ງ ຕາມທີ່ເຮົາສັງເກດເບິ່ງວ່າປີນີ້ເດັກນ້ອຍໄວລຸ້ນຕ່າງຊາດເນາະ ບໍ່ວ່າຈະເປັນຄົນອາເມລິກາແດ່ ຄົນຊາດອື່ນແດ່ທີ່ມາທ່ຽວງານບຸນປີໃໝ່ລາວ ມັນຊິກາຍເປັນປະເພນີຫຼິ້ນ shaving cream ໃນມື້ບຸນປີໃໝ່ລາວແຫຼະ ເພາະວ່າເຮົາປ່ອຍໃຫ້ເຂົາຫຼິ້ນເນາະ. ແລະອີກຢ່າງໜຶ່ງ ເຮົາສັງເກດບໍ່ຄ່ອຍເຫັນມີເດັກນ້ອຍລາວໄປຫຼິ້ນນຳເຂົາປານໃດ. ບໍ່ ຄົນສ່ວນຫຼາຍກໍມີແຕ່ຄົນຕ່າງປະເທດ. ແມ່ນ ແລ້ວກໍປີນີ້ກໍຫຼາຍກວ່າປີກາຍ. ແມ່ນ ຈັກວ່າແຕ່ທາງໃດເຮົາກໍບໍ່ ແຕ່ກີ້ເຮົາເຫັນແຕ່ເດັກນ້ອຍໆ ລະຫວ່າງລຸ້ນ 8 ປີລົງມາ. ແມ່ນ. 8 ປີຫາ 10 ປີ ທີ່ເດັກນ້ອຍເຂົາມານຳພໍ່ແມ່ເຂົາ ແລ້ວເຂົາຫຼິ້ນ ເພາະວ່າເຂົາບໍ່ຫຼິ້ນນ້ຳ ເຂົາຫຼິ້ນນີ້ແທນເນາະ. ແຕ່ວ່າມາປີນີ້ແມ່ນຖືວ່າແມ່ນເດັກໃຫຍ່ ກໍວ່າແມ່ນເປັນ teenager ແລ້ວ ເປັນໄວລຸ້ນແລ້ວ ລຸ້ນ 18 19 ແລ້ວຫຼິ້ນນີ້. ແມ່ນ ກໍຍັງມື້ແຫ່ອີກເດ້ນີ້. ແມ່ນໆ. ມື້ແຫ່ປີກາຍນີ້ເຮົາກໍ ໂອ້ ກໍຄົນກໍ ຄົນຫຼາຍ ຄົນຫຼາຍ ຄົນສ່ວນຫຼາຍກໍຄົນຕ່າງປະເທດຄືກັນ ທີ່ມາແຫ່ ມາແຫ່ທີ່ເຂົາເຈົ້າຫຼິ້ນບຸນປີໃໝ່ ເຂົາເຈົ້າກໍເອົາແນວມາມ່ວນ ແນວທານີ້ແຫຼະ ມາທາຈົນບາງຄົນກໍຂາວເບິດ. ແມ່ນ. ແບບບອກບໍ່ອອກເລີຍວ່າແມ່ນໃຜແມ່ນໃຜ. ເລື່ອງຫຼິ້ນນະ ຄິດວ່າຫຼິ້ນກໍຫຼິ້ນໄດ້ ແຕ່ວ່າກໍຕ້ອງຢູ່ໃນຂອບເຂດຄວາມທີ່ມັນພໍດີ ແຕ່ວ່າເຮົາກໍບໍ່ສາມາດໄປຄວບຄຸມຂອງເຂົາໄດ້ ເພາະວ່າມັນເປັນມື້ມ່ວນເນາະ ເພາະວ່າເຮົາພາເຂົາຫຼິ້ນແນວນັ້ນເດ້ ມັນຕ້ອງມີຜູ້ພາເລີ່ມ. ແມ່ນໆ. ເນາະ ແລ້ວຫຼັງຈາກນັ້ນເຂົາຫຼິ້ນ ຫຼັງຈາກຫຼິ້ນແລ້ວ ບັດນີ້ມັນຖືກຜູ້ທີ່ວ່າມີອາລົມເນາະ ຄວບຄຸມອາລົມຕົວເອງບໍ່ໄດ້ ບວກກັບມື້ບຸນປີໃໝ່ ກໍຄືມື້ສຸດທ້າຍທີ່ຈະເປັນມື້ອື່ນ ທີ່ເປັນມື້ບຸນຖືວ່າໃຫຍ່ທີ່ສຸດ ເປັນໄຮໄລຂອງງານ ກໍຄືພາເຣດ ຫຼືວ່າການແຫ່ຂະບວນເນາະ. ຖືກມື້ວັນອາທິດ. ຖືກວັນອາທິດ ເປັນການແຫ່ຂະບວນ. ຂະບວນນີ້ກໍສ່ວນຫຼາຍແມ່ນຂະບວນປະເພນີທີ່ວ່າບົ່ງບອກໃຫ້ເຖິງວ່າວັດທະນະທຳລາວເຮົາເປັນແນວໃດ, ກໍຈະມີຂະບວນຟ້ອນ ແຫ່ນາງສັງຂານ ແລະຕໍ່ດ້ວຍຂະບວນຄົນທີ່ໄປຮ່ວມໃນງານ ກໍຂະບວນທີ່ແບບວ່າ ກຸ່ມນັ້ນກຸ່ມນີ້. ແມ່ນ ແຕ່ລະກຸ່ມ ແຕ່ລະກຸ່ມທີ່ຈັດກັນຂຶ້ນມາເນາະ ແຕ່ລະຂະບວນນັ້ນກໍຈະມີການມ່ວນຊື່ນ ແລ້ວກໍມີການດື່ມເນາະພີ່ນ້ອງ. ອັນນີ້ແມ່ນທຸກຄົນຕ້ອງເຕືອນສະຕິເຊິ່ງກັນແລະກັນເລື່ອງການດື່ມເນາະ. ບາງຄົນດື່ມຈົນເບິດສະຕິ ດື່ມຈົນນອນຫຼັບຄາຫົນທາງ. ແມ່ນ ອັນນີ້ກໍເຄີຍເຫັນ. ແມ່ນ ດື່ມຈົນແບບເມົາເອົາໂຕເອງບໍ່ລອດ ແບບວ່າດື່ມຫຼາຍ ແບບຄວາມຮຸນແຮງຂອງເຫຼົ້າທີ່ມັນເຂົ້າໄປໃນຮ່າງກາຍເຮົາທີ່ມັນຮັບບໍ່ໄດ້ນີ້ນະ ຈົນວ່າເຮັດໃຫ້ໂຕເອງສະຫຼົບສະໄຫຼ ນອນຢູ່ກັບພື້ນ ຢູ່ປ່າຫຍ້າ. ຫຼາຍຄົນເດ້. ຕຳຫຼວດກໍໄດ້ມາເອົາ. ທີ່ຜ່ານໆມາເຮົາກໍເຫັນ ຫຼັງຈາກເຂົາເຈົ້າບຸນປີໃໝ່ລາວ ເຂົາເຈົ້າມື້ວັນທິດເນາະ ເຂົາເຈົ້າກັບບ້ານກັບເຮືອນນີ້ນະ ເຂົາເຈົ້າກໍເກີດຄວາມ accident. ແມ່ນໆ. ອັນນີ້ເຮົາກໍ ທີ່ກ່ຽວກັບຢູ່ວັດຈາກລັດເທັກຊັສເຮົານີ້ລະ 2 ປີຫຼັງ. ແມ່ນ 2 ປີຫຼັງເນາະ. ອັນນີ້ເຮົາກໍໃຫ້ທຸກຄົນເນາະ ໄດ້ລະມັດລະວັງເຕືອນກັນເນາະ ຜູ້ໃດເມົາກໍ ເມົາກໍນອນ ນອນ ຫຼືວ່າຄົນບໍ່ເມົາ ຄົນນັ້ນກໍຂັບ. ແມ່ນ. ຕ້ອງມີຜູ້ໜຶ່ງໄດ້ບໍ່ໃຫ້ກິນເຫຼົ້າ ຂັບລົດສະເພາະ. ແມ່ນ ບໍ່ແມ່ນຈ້າງ ແບບອາໄສສະໝັກ ແບບວ່າມາຂັບລົດໃຫ້ໝູ່. ແມ່ນ ເພາະວ່າເມົາແລ້ວຢ່າຝືນເນາະ ເມົາແລ້ວຢ່າຂັບ ເພາະວ່າເນື່ອງຈາກວ່າກົດໝາຍມັນກໍປ່ຽນເນາະ ເມົາແລ້ວຂັບອາດຈະຖືກເຈົ້າໜ້າທີ່ຍຶດເນາະ ຍຶດບັດຂຽວ ເພີກຖອນສັນຊາດອາເມລິກາ ເພາະວ່າເມົາແລ້ວຂັບ. ອັນນີ້ມັນເປັນກົດລະບຽບທີ່ເຈົ້າໜ້າທີ່ໄອສ໌ທີ່ເຂົາເຈົ້າເຂັ້ມງວດນະປັດຈຸບັນນີ້. ແມ່ນ ເພາະວ່າຫຍັງ? ເຮົາອາດຈະຄິດວ່າເຈົ້າໜ້າທີ່ໄອສ໌ຄືງຽບແທ້ຊ່ວງນີ້ ເຂົາບໍ່ໄດ້ງຽບເນາະພີ່ນ້ອງເນາະ ເຂົາເຈົ້າຍັງປະຕິບັດຕາມໜ້າທີ່ຂອງເຂົາປົກກະຕິ. ເຂົາເຈົ້າເອົາແບບງຽບໆດຽວນີ້. ແມ່ນ ດຽວນີ້ເຂົາຊຸ່ມເນາະ ເຂົາຊຸ່ມ ເຂົາບໍ່ເຮັດກະໂຕກກະຕາກຄືແຕ່ກີ້ແລ້ວ. ແມ່ນ ເຂົາເຈົ້າຄືວ່າຢາກໄດ້ໃຜ ເຂົາເຈົ້າກໍໄປລັດເອົາຄືເກົ່າ. ແມ່ນ ແຕ່ວ່າບໍ່ໄດ້ອອກອັນນາໂຊຊຽວມີເດຍດຽວນີ້. ແມ່ນແລ້ວເນາະ ບາງຄົນອາດຈະຄິດວ່າລີ້ຢູ່ເນາະ ບາງຄົນອາດ ໂອ້ຍ ບໍ່ຢາກໄປລາຍງານໂຕ ລີ້ຢູ່. ເຈົ້າໜ້າທີ່ໄອສ໌ເຂົາຈັດການມາແລ້ວ ເຂົາບອກວ່າ ກ່ອນທີ່ຂ້ອຍຈະມາຈັບເອົາເຈົ້າ ຂ້ອຍຕິດຕາມເຈົ້າແລ້ວມາເປັນອາທິດເນາະ. ເຮົາເໜັງບ່ອນໃດເຂົາກໍຮູ້ ເຂົາຮູ້ວ່າເຮົາອອກບ້ານຈັກໂມງ ເຂົ້າບ້ານຈັກໂມງ ກ່ອນທີ່ເຂົາຈະປະຕິບັດການຈູ່ໂຈມເນາະ ເຂົານຳເຮົາຕັ້ງເປັນທິດສອງທິດ. ແມ່ນ ເພື່ອຄວາມແນ່ນອນວ່າຄົນທີ່ເຂົາຈະຈັບເຮົານັ້ນແມ່ນໃຜ. ເພາະວ່າດຽວນີ້ເຂົາເຈົ້າບໍ່ຈັບສຸ່ມສີ່ສຸ່ມຫ້າຄືແຕ່ກີ້ແລ້ວ ອັນນີ້ເຂົາເຈົ້າມີລາຍຊື່ ມີເປົ້າໝາຍທີ່ແນ່ນອນເນາະ. ອັນນີ້ເຮົາກໍຝາກທຸກຄົນໄວ້ດ້ວຍຄວາມລະມັດລະວັງ. ບາງຄົນອາດຈະຄິດວ່າ ໂອ້ ມັນບໍ່ເປັນຫຍັງດອກ ຈັບກະຈັບ ໄປກະໄປເນາະ. ອັນນີ້ແມ່ນຄຳເວົ້າທີ່ວ່າ ເວົ້າໃຫ້ຕົວເອງ ເອົາຊະນະໃຈຕົວເອງໃຫ້ສະບາຍໃຈ. ບາດເຂົາຈັບໄປແທ້ໆແລ້ວ ຄົນທີ່ມີຜົນກະທົບທີ່ສຸດກໍຄືຄົນໃນຄອບຄົວ ຄົນທີ່ຕ້ອງໄປຕົກທຸກໄດ້ຍາກ ສຳລັບຕົວເອງເນາະ ທີ່ຊິໄດ້ຖືກສົ່ງໄປນັ້ນ ແບບບໍ່ຮູ້ຊະຕາກຳ ກໍໂຕເຮົາເອງຄືກັນ. ແມ່ນ ໄປເຈີບັນຫາທາງໜ້າ ມັນບໍ່ໄດ້ງ່າຍໆເດີ. ແມ່ນໆ ແລະ ອີກຢ່າງໜຶ່ງ ເຂົາເຈົ້າບອກວ່າ ໂອ້ຍ ຖືກສົ່ງໄປລາວ ບໍ່ຢ້ານດອກ ເພາະວ່າຄົນໄປເມືອງລາວມີຄວາມສຸກ. ອັນນັ້ນມັນເປັນຄວາມສຸກທີ່ໃຫ້ເຮົາເຫັນເບື້ອງໜ້າ ຄວາມສຸກທີ່ເຂົາເຈົ້າອອກພາບມາໃຫ້ເຮົາເຫັນ ແຕ່ວ່າກໍຍັງມີອີກຫຼາຍໆຄົນເນາະ ທີ່ວ່າ ຕ້ອງການຄວາມຊ່ອຍ. ແມ່ນ ແມ້ແຕ່ເງິນຊິຊື້ເຂົ້າກິນກໍຍັງບໍ່ມີເນາະພີ່ນ້ອງ. ແມ່ນ ອັນນີ້ແມ່ນ ມັນເກີດມາແລ້ວ ແຕ່ວ່າເອົາໄວ້ເທື່ອໜ້າແມ່ບ້ານຊິມາເລົ່າໃຫ້ຟັງ. ແຕ່ວ່າມື້ນີ້ເຮົາມາເລົ່າໃຫ້ຟັງວ່າມັນເກີດຫຍັງຂຶ້ນຢູ່ທີ່ງານບຸນປີໃໝ່ລາວ. ແຕ່ວ່າເຮົາກໍຢາກໃຫ້ທຸກຄົນເນາະ ໄປທ່ຽວແບບມີສະຕິ. ຖ້າຫາກວ່າເຮົາເຫັນສະຖານະການມັນເລີ່ມແປກໆ ເລີ່ມແບບວ່າເຮົາຄິດວ່າ ໂອ້ ມັນຄືຊິບໍ່ມີຄວາມປອດໄພ ເຮົາໃຫ້ຟ້າວອອກຈາກງານເນາະ ໃຫ້ກັບບ້ານ ຫຼືວ່າເຮົາຢາກໄປບ້ານໝູ່ເຮົາກໍໄປ. ບໍ່ຊັ້ນເຮົາໄປຫຼິ້ນເຮືອນໝູ່ຢູ່ແຖວນັ້ນ ມັນເປັນຄຸ້ມຄົນລາວ ຄົນລາວຫຼາຍເນາະພີ່ນ້ອງ. ແຕ່ລະເຮືອນກໍຈະມີການຈັດງານຕ້ອນຮັບແຂກຕ່າງລັດຕ່າງເມືອງ. ຄັນເຮົາໄປເຫັນຄົນເລີ່ມແບບວ່າ ອາການບໍ່ດີເນາະ ແມ່ນ ມີສະຖານະການເລີ່ມຜິດກັນ ເລີ່ມສຽງຖຽງກັນເລັກໆນ້ອຍໆ ເລີ່ມແຮງຂຶ້ນແຮງຂຶ້ນລະ ໃຫ້ເຮົາຂ້ຽວໜີເນາະພີ່ນ້ອງ ໜີອອກຈາກສະຖານະການນັ້ນ. ເພາະວ່າເຮົາບໍ່ຮູ້ວ່າຄົນເມົາ ຄົນທີ່ໄປທ່ຽວ ຄົນທີ່ໄປງານ ເຮົາບໍ່ຮູ້ວ່າເຂົາເຈົ້າເອົາຫຍັງໃສ່ກະເປົາໄປນຳ. ກໍມີ security ເຂົາເຈົ້າກໍກວດຢູ່ ແຕ່ກໍບໍ່ 100% ດອກ. ແມ່ນ ແມ່ນ ກໍເລື່ອງກວດທີ່ຜ່ານປະຕູ ເຂົາເຈົ້າກໍກວດທຸກໆຄົນ. ແມ່ນ ບາງຄົນມາຫຼິ້ນນຳໝູ່ໃຈຮ້າຍ ບາງເທື່ອໃຈຮ້າຍແບບບໍ່ໄດ້ໃຈ ກັບໄປເອົາອາວຸດທີ່ມັນມີຄວາມຮຸນແຮງ ກັບຄືນມາ ເພາະວ່າມັນຍັງລະບາຍອາລົມບໍ່ທັນໄດ້ ແບບວ່າໃຫ້ຕົວເອງໄດ້ແບບຜ່ອນຄາຍ. ກໍຢ່າໃຫ້ສິ່ງນັ້ນເກີດຂຶ້ນຊະເນາະ. ແມ່ນ ເພາະວ່າບຸນປີໃໝ່ລາວເຮົາກໍ ທຸກໆຄົນກໍຈັບຕາຈ້ອງເບິ່ງເນາະ ວ່າບຸນປີໃໝ່ລາວເຂົາເຈົ້າສະຫຼອງແນວໃດຢູ່ສະຫະລັດອາເມລິກາເນາະ. ແມ່ນ ແລະ ອີກຢ່າງໜຶ່ງເຮົາມາມ່ວນເນາະ. ແມ່ນ ທຸກຄົນກໍຢາກໃຫ້ໝູ່ທີ່ມາຈາກຕ່າງລັດຕ່າງເມືອງ ພີ່ນ້ອງທີ່ບໍ່ໄດ້ເຫັນກັນດົນ ທີ່ມາຈາກຕ່າງລັດຕ່າງເມືອງ ຖືວ່າງານນີ້ແມ່ນງານລວມຍາດ ຫຼືວ່າ reunion ເນາະ. ທຸກຄົນທີ່ມາມ່ວນກໍຢາກໃຫ້ທຸກຄົນມ່ວນດ້ວຍຄວາມປອດໄພ ແລະກໍກັບບ້ານດ້ວຍຄວາມສະຫວັດດີພາບ ແມ່ນ ແລ້ວກໍມີຄວາມ ຈົບໆງາມໆ ແລ້ວກໍມີຄວາມຈຳທີ່ດີທີ່ມ່ວນ ທີ່ມາທ່ຽວລັດເທັກຊັສເນາະ. ແມ່ນ ບໍ່ແມ່ນ ໂອ້ຍ ມາເຫັນເຂົາເຈົ້າຕີກັນ ໄລ່ຂ້າຟັນກັນຈັ່ງຊີ້ ອັນນີ້ກໍເປັນພາບບໍ່ດີສຳລັບວັດຢູ່ແຊການໍ ຫຼືວ່າຢູ່ປະຈຳລັດເທັກຊັສເນາະ. ແມ່ນ ເທື່ອໜ້າຄັນຮູ້ຍິນຂ່າວວ່ານີ້ ຄົນອາດຈະບໍ່ມາ. ແລະອີກຢ່າງໜຶ່ງ ເຮົາກະມີຄວາມເປັນຫ່ວງ ຢ້ານທີ່ເຈົ້າໜ້າທີ່ເນາະ ເພິ່ນອາດຈະໃຫ້ຈັດງານແບບໃຫ້ນ້ອຍລົງ ຈາກທີ່ແຕ່ກີ້ເຮົາເຄີຍຈັດງານແບບສະບາຍໆ ງ່າຍໆເນາະ. ຄັນມັນເກີດເລື່ອງແບບນີ້ ເຂົາເຈົ້າອາດຈະມີການ ປິດ ເຮົາກໍເຄີຍມີເດ້ ປິດໄວຂຶ້ນບໍ່ ຈັ່ງຊີ້ ປິດໄວຂຶ້ນ ລະຫວ່າງ 9 ໂມງ 10 ໂມງ ເຂົາເຈົ້າສັ່ງຢຸດປິດ. ແມ່ນ ບາງເທື່ອອາດຈະ 7 ໂມງ 8 ໂມງຊີ້ ເຂົາເຈົ້າສັ່ງຢຸດປິດ. ແມ່ນ ເຄີຍມີມາລະ ເພາະວ່າເຂົາເຈົ້າສັ່ງປິດອັນນ່າໄວ. ແມ່ນ ເພາະວ່າຍ້ອນມີເກີດ ເຫດແບບນີ້. ຂໍ ຈັ່ງໃດກໍຢ່າເນາະ ຂໍໃຫ້ທຸກຄົນທ່ຽວມ່ວນໆ ມາທ່ຽວບຸນຢູ່ລັດເທັກຊັສ ເມືອງໄຊການໍເນາະ. ແມ່ນເນາະ ຍິນດີຕ້ອນຮັບທຸກຄົນເດີ ມາທ່ຽວບຸນປີໃໝ່ລາວຢູ່ທີ່ລັດເທັກຊັສເນາະ ພີ່ນ້ອງເນາະ. ທ່ຽວມ່ວນໆ ເຮັງໆ ໝານໆ ໂຊກດີປີໃໝ່ເດີທຸກຄົນ. ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍ. ບາຍບາຍ.